ສະບາຍດີທຸກໆຄົນ, ຂໍຕ້ອນຮັບທຸກໆຄົນເຂົ້າສູ່ YouTube Channel ຂອງໂລນາ Peaceful ແລະ Useful ສະຫງົບ ແລະ ເປັນປະໂຫຍດ. ສຳລັບແປດເຄັດລັບໃນການຂຽນເພງສະໄຕໂລນາເນາະ ວ່າຈະມີຫຍັງແດ່ເນາະ, ມື້ນີ້ເຮົາກໍຈະມີມາແຊກັນເນາະ ແລະ ເຮັດເປັນໂນ້ດອອກມາ ເປັນແບບຄ່າວໆໄວ້ໃຫ້ເນາະ, ເພາະວ່າມີນ້ອງໆຫຼາຍໆຄົນ ໝູ່ເພື່ອນຫຼາຍໆຄົນຂ້ອງໃຈວ່າ ການທີ່ຈະເລີ່ມຂຽນເພງ ເພງທຳອິດໃນຊີວິດນີ້ ເຮົາຈະເລີ່ມຈາກໃສໂລນາ? ແລະ ສຳລັບຕົນເອງກໍໄດ້ໄປນັ່ງຄິດກັບຄືນໄປວ່າ ທຳອິດເຮົາເລີ່ມຂຽນເພງໄດ້ແນວໃດ? ເຮົາຮຽນມາຈາກໃສເນາະ? ທຳອິດເນາະ ທີ່ເຮົາຄິດວ່າມັນເປັນສິ່ງທີ່ສຳຄັນສຳລັບຄົນທີ່ວ່າເລີ່ມຂຽນເພງໃໝ່ໆເນາະ, ສິ່ງສຳຄັນໂຕນີ້ກໍແມ່ນຄືການຊອກໄອເດຍ. ຕ້ອງຊອກໄອເດຍເນາະ. ຊອກໄອເດຍຈາກໃສ? ທຸກມື້ນີ້ທຸກຄົນມີສະມາດໂຟນກັນໝົດເນາະ, ເຊິ່ງສະມາດໂຟນມັນຈະມີປະໂຫຍດຫຼາຍສຳລັບຕົວເອງ ຄືເອົາໄວ້ຖ່າຍຮູບ ຖ່າຍເຫດການຕ່າງໆ ທີ່ວ່າສາມາດເປັນແຮງບັນດານໃຈ ເປັນໄອເດຍ ເປັນ inspiration ເຮົາໃນການເອົາມາຂຽນເພງຂະຫຍາຍໃຈຄວາມໄດ້. ແລະ ນອກຈາກນັ້ນ ນອກຈາກຖ່າຍຮູບແລ້ວ ເຮົາກະອັດໄດ້ພ້ອມ. ບາງເທື່ອຂັບລົດຢູ່ເນາະ ເຮົາບໍ່ສະດວກໃນການຖ່າຍຮູບ ເຮົາກໍມາອັດສຽງ ອັດເປັນຄຳເວົ້າ ອັດເປັນຄວາມຮູ້ສຶກຂອງເຮົາເວລາເຮົາເຫັນສິ່ງນີ້ ຫຼືວ່າເຮົາເຂົ້າໃຈຄວາມຮູ້ສຶກໂຕນີ້ແນວໃດຕອນໃດ. ມັນກໍສາມາດເປັນອີກໄອເດຍໜຶ່ງໃນການມາເລີ່ມຂຽນເລົ່າເລື່ອງເປັນເພງໄດ້. ສຳລັບຂໍ້ທີສອງເນາະ, ຂໍ້ທີສອງ ແມ່ນການເລືອກຄີ ເລືອກຄີເພງ ເລືອກຄີເພງທີ່ມັນເຂົ້າກັບສຽງເຮົາ. ບໍ່ຮູ້ວ່າຫຼາຍຄົນທີ່ວ່າຍັງຫຼິ້ນດົນຕີບໍ່ເປັນຫັ້ນ ອາດຈະຍາກແດ່ ອາດຈະຕ້ອງປຶກສາກັບໝູ່ທີ່ວ່າຫຼິ້ນກີຕາ ແລະ ຫຼິ້ນເປຍໂນເນາະ, ລອງທຽບຄີເບິ່ງວ່າສຽງເຮົາຈະຢູ່ຄີໃດຈະເໝາະສົມ ທີ່ຈະບໍ່ສູງໂພດ ຫຼືວ່າຕ່ຳໂພດເນາະ. ສຳລັບຕົວເອງເນາະ ໂລນາເອງເປັນຄີໂດເນາະ ຫຼືວ່າຄີຊີ ທີ່ວ່າເວລາເຮົາຮ້ອງແລ້ວເຮົາຮູ້ສຶກວ່າເຮົາຜ່ອນຄາຍສະບາຍ ແລ້ວກໍບໍ່ສູງເກີນໄປ. ຖ້າຈະສູງແທ້ໆກໍຈະບໍ່ກາຍຄີມີເນາະ. ເຊິ່ງຄີມີກໍ ຫຼັງໆມາເວລາໂລນາແຕ່ງເພງກໍຈະຄ່ອຍສູງຂຶ້ນໄປຮອດປະມານຄີມີກໍໜ້າຈະໂອເຄເນາະ. ສະນັ້ນ ເຮົາຈຳເປັນຕ້ອງເລືອກຄີທີ່ໃຫ້ຖືກກັບສຽງເຮົາ ຖ້າເຮົາຮ້ອງເອງໄດ້ ຫຼືວ່າຖ້າເຮົາແຕ່ງໃຫ້ຄົນອື່ນ ຕ້ອງຄິດຫາຄີຜູ້ຊາຍ ແລະ ຜູ້ຍິງ ເພາະວ່າສຽງຜູ້ຊາຍກັບສຽງຜູ້ຍິງຈະຕ່າງກັນເນາະ. ໂຕນີ້ຕ້ອງໄປສຶກສາຕື່ມ. ສຳລັບຄີເພງ ສຳລັບຖ້າເປັນເພງເສົ້າ ໂລນາຈະເລືອກໃຊ້ເປຍໂນເນາະ ທີ່ວ່າເປັນຄີໂນ້ດໂຕດຳເນາະ, ເປັນໂນ້ດທີ່ວ່າບໍ່ແມ່ນຄີເມເຈີ ເປັນຄີໄມເນີໄປເລີຍ. ເພາະວ່າຮູ້ສຶກວ່າຄີໄມເນີມັນເປັນໂຄງສ້າງຂອງຄອດທີ່ສາມາດເຮັດໃຫ້ມີຄວາມຮູ້ສຶກທີ່ເສົ້າລົງໄດ້, ກໍເລີຍວ່າເລືອກໃຊ້ເປຍໂນ ແລະ ເປັນຄີໂນ້ດໂຕດຳສຳລັບເພງເສົ້າ. ຂໍ້ທີສາມ ເປັນໂຄງສ້າງເພງ. ໂຄງສ້າງເພງໃນທີ່ນີ້ໝາຍຄວາມວ່າ ຖ້າຫຼາຍໆຄົນເຄີຍເຫັນເພງເວລາເຂົາເຈົ້າຂຽນອອກມາ ຫຼືວ່າເຮົາປຣິ້ນເນື້ອເພງອອກມາເນາະ, ພິມເນື້ອເພງອອກມາ ເຮົາຈະເຫັນວ່າມັນຈະມີທ່ອນເວີສໜຶ່ງ ເວີສທຳອິດ ເວີສທີສອງ ພຣີຄໍຣັສ ຄໍຣັສ ແລ້ວກໍມີທ່ອນບຣິດ ສະໂລ ແລ້ວຄ່ອຍກັບມາຄໍຣັສເນາະ. ເຊິ່ງຕົວນີ້ເຂົາເຈົ້າຮ້ອງວ່າໂຄງສ້າງເພງເນາະ. ແຕ່ວ່າສຳລັບຕົວເອງແລ້ວ ຕົວເອງບໍ່ໄດ້ຟິກເລີຍວ່າເພງເຮົາຈະຕ້ອງມີເວີສສອງເວີສ ມີຄໍຣັສກ່ອນ ມີພຣີຄໍຣັສກ່ອນ ແລ້ວຄ່ອຍຄໍຣັສ. ສຳລັບຕົວເອງ ບາງເທື່ອເອົາຄໍຣັສມາຂຶ້ນທາງໜ້າເພງເລີຍກໍມີ. ຍົກຕົວຢ່າງເພງ ຄື້ນຂອງຄວາມຄິດເຖິງ ຖ້າຫຼາຍຄົນເຄີຍຟັງເນາະ, ເຮົາຈະຂຶ້ນຕົ້ນດ້ວຍວ່າ ເຮຮານີ ເຮຮານີ ຍັງຈຳຄື້ນສຽງນີ້ໄດ້ບໍ່? ຄືທ່ອນນີ້ເປັນທ່ອນຄໍຣັສ. ປົກກະຕິເພງມັນຈະຕ້ອງຂຶ້ນດ້ວຍອິນໂທຣ ເວີສໜຶ່ງ ເວີສສອງ ພຣີຄໍຣັສ ແລ້ວກໍຄໍຣັສ. ແຕ່ຂອງເຮົາເອົາຄໍຣັສມາຂຶ້ນທາງໜ້າ, ເຊິ່ງຫຼາຍໆສິນລະປິນທັງໃນປະເທດ ແລະ ນອກປະເທດ ເຂົາເຈົ້າກໍເຮັດກັນເນາະ. ເຊິ່ງຕົວນີ້ກະຕົວເອງບໍ່ໄດ້ຟິກໄວ້. ຍົກຕົວຢ່າງອີກເພງໜຶ່ງ ຄວາມຮູ້ສຶກບອກເນາະ ຈະເປັນເພງທີ່ບໍ່ມີທ່ອນສະໂລທາງກາງ. ຖ້າຫຼາຍໆຄົນສັງເກດເນາະ ເຮົາຈະເລີ່ມຈາກເວີສໜຶ່ງ ເວີສສອງ ພຣີຄໍຣັສ ໄປຮອດຄໍຣັສ ແລ້ວແທນທີ່ຈະແມ່ນໂຊໂລ ໂລນາເອົາທ່ອນພາສາອັງກິດມາໃສ່ It's in the way we belong to each other and you know how to make me smile, make me happy. ຕົວນັ້ນກໍຈະເປັນສະໂລແທນ ແລ້ວກໍກັບມາ ຄວາມຮູ້ສຶກບອກ ຄວາມຮູ້ສຶກບອກ ໄປເລີຍ. ສະນັ້ນ ຄິດວ່າມັນບໍ່ແມ່ນເລື່ອງຫຍັງທີ່ມັນຕ້ອງຕາຍໂຕ. ເອົາໄປຕາມຄວາມຮູ້ສຶກ ແລະ ການເລົ່າເລື່ອງຂອງເພງເຮົາດີກວ່າເນາະ. ມາຂໍ້ທີສີ່ ຂໍ້ທີສີ່ຄືເມໂລດີເນາະ ເມໂລດີ. ສຳລັບຕົວເອງເນາະ ເມໂລດີນີ້ ເມໂລດີເຮົາຈະມາພ້ອມເນື້ອ. ຫຼາຍຄົນອາດຈະຂຽນແຕ່ເນື້ອມາ ແລ້ວໃຫ້ຄົນອື່ນໃສ່ເມໂລດີ ຫຼື ໃສ່ທຳນອງໃຫ້, ແຕ່ສຳລັບຕົວເອງຄື ເນື້ອເພງກັບທຳນອງ ຫຼື ເມໂລດີມາພ້ອມກັນເລີຍ. ແລະ ສ່ວນຫຼາຍສຳລັບຕົວເອງຈະແມ່ນເນື້ອເພງກັບເມໂລດີ ຕົວທ່ອນຮຸກຈະມາພ້ອມກັນກ່ອນ, ຈະຄິດຫາທ່ອນຮຸກໄດ້ກ່ອນ. ຍົກຕົວຢ່າງວ່າ ໂຈດເຮົາຄືເຮົາຢາກຂຽນເພງທີ່ກ່ຽວກັບຄວາມຮູ້ສຶກ, ເຮົາກໍຈະເອົາຄຳວ່າຄວາມຮູ້ສຶກຫັ້ນມາ, ແລ້ວເຮົາຮູ້ຢູ່ແລ້ວວ່າຄຳວ່າຄວາມຮູ້ສຶກນີ້ແຫຼະ ຈະຕ້ອງຢູ່ໃນທ່ອນຮຸກ ຫຼື ທ່ອນຄໍຣັສຂອງເຮົາ, ແລ້ວເຮົາກໍຈະໄປຊອກເມໂລດີທີ່ມັນສາມາດເລົ່າເຖິງຄວາມຮູ້ສຶກໃນທ່ອນຮຸກໄດ້. ອະທິບາຍຄ່ອນຂ້າງຈະຍາກ, ແຕ່ວ່າຄິດວ່າຫຼາຍໆຄົນຖ້າລອງຮຽນໄປເບິ່ງກໍໜ້າຈະເກັດວ່າອາໂລນາໝາຍເຖິງຫຍັງເນາະ. ແລະ ກໍມາເຖິງຂໍ້ທີຫ້າເນາະ ກໍຄື theme ຫຼື purpose ເນາະ ຫຼືວ່າ message ທີ່ເຮົາຢາກສື່ສານອອກໄປໃຫ້ຄົນຟັງໄດ້ຮັບຮູ້ວ່າເພງເຮົາເປັນເພງກ່ຽວກັບຫຍັງ, ເປັນເພງຄວາມຮັກ ຫຼື ເປັນເພງສູ້ຝັນ ຫຼືວ່າເປັນເພງຊອກຫາຕົນເອງ, ເປັນເພງເສົ້າ ຫຼື ເປັນເພງແຮັບປີເນາະ. ສະນັ້ນ ໃນການຂຽນເພງເອງເຮົາຕ້ອງຊັດເຈນ ເພາະວ່າຄົນເວລາຟັງເຂົາເຈົ້າຈະເກັດໄດ້ໄວເນາະ. ຕໍ່ໄປເນາະ ຂໍ້ທີຫົກ ຂໍ້ທີຫົກກໍຄືການເລົ່າເລື່ອງຂອງເນື້ອເພງຂອງເພງເຮົາ. ຄືຍົກຕົວຢ່າງອີກ ຂໍຍົກເພງຄວາມຮູ້ສຶກບອກເນາະ, ຫຼາຍຄົນອາດຈະເຂົ້າໃຈໄດ້ງ່າຍ ຖ້າເອົາເພງຄວາມຮູ້ສຶກບອກມາເວົ້າເນາະ, ກໍຄືຄຳວ່າຄວາມຮູ້ສຶກບອກ ມັນຈະມີໂຄງຂອງການເລົ່າເລື່ອງ ຄືຄວາມຮູ້ສຶກບອກຕັ້ງແຕ່ມື້ທຳອິດທີ່ເຮົາພໍ້ກັນ, ຫຼັງຈາກນັ້ນເຮົາໄດ້ມາພໍ້ກັນ, ເຮົາໄດ້ລົມໄດ້ເວົ້າ, ເຮົາມີຄວາມຄິດຄ້າຍໆກັນ ອີ່ຫຍັງປະມານນີ້ເນາະ. ການດຳເນີນເລື່ອງມັນຈະຕໍ່ມາຈົນມື້ທີ່ແບບເຮົາໄດ້ມາເປັນຄົນຮັກກັນ, ເຮົາໄດ້ມີການໃຫ້ອະໄພກັນ, ຮຽນຮູ້ເຊິ່ງກັນແລະກັນ, ແລ້ວເຮົາກໍຮູ້ສຶກວ່າ ຄົນຜູ້ນີ້ແຫຼະທີ່ວ່າແຄເຮົາ, ເຂົ້າໃຈເຮົາ, ເຮົາຮູ້ສຶກໄດ້ຈາກສາຍຕາຂອງເຂົາເຈົ້າບອກເຮົາເນາະ. ອັນນີ້ກໍຈະເປັນໂຄງການເລົ່າເລື່ອງຂອງເພງເນາະ, ແມ່ນຂໍ້ທີຫົກເນາະ. ສຳລັບຂໍ້ທີເຈັດເນາະ ຂໍ້ທີເຈັດຄື ຖ້າຈະເປັນນັກແຕ່ງເພງທີ່ດີເນາະ ໃນຄວາມຄິດຂອງໂລນາເອງຄື ເຮົາຈະຕ້ອງໄດ້ໝັ່ນຂຽນ, ໝັ່ນແຕ່ງ, ໝັ່ນສຶກສາ, ໝັ່ນຄົ້ນຄວ້າ. ເຮົາຈະຕ້ອງເລີ່ມຂຽນແລ້ວບໍ່ຢ້ານວ່າຜົນມັນຈະອອກມາຈັ່ງໃດ. ເຮົາຂຽນແລ້ວເຮົາເຣຄອດໄວ້, ເຣຄອດຄຳເວົ້າ, ເຣຄອດເມໂລດີ ມີຫຍັງຕ່າງໆໄວ້ ແລ້ວກໍຂຽນໄປເລື້ອຍໆ ແລ້ວເຮົາກໍລອງມາເບິ່ງວ່າ 2-3 ເດືອນທີ່ຜ່ານມາ ເຮົາຂຽນເພງທຳອິດມັນເປັນແບບໃດ, ແລ້ວອີກ 3 ເດືອນຜ່ານມາ ເຮົາຂຽນເພງ, ຍົກຕົວຢ່າງ ເຮົາຂຽນໄດ້ 10 ເພງ, ເຮົາມາເບິ່ງຄືນວ່າ ອໍ ວິທີການລຽງຄຳເຮົາມັນດີຂຶ້ນ ຫຼືວ່າມັນຕ້ອງມີການປັບປຸງອີ່ຫຍັງຕື່ມບໍ່. ແລ້ວກະຂໍ້ທີແປດເນາະ ມັນຈະນຳໄປຫາເຖິງຂໍ້ທີແປດ ຄືເຮົາຕ້ອງຊອກຮຽນຮູ້ຈາກເພງຂອງຄົນອື່ນ, ບໍ່ວ່າຈະເປັນສິນລະປິນໃນປະເທດລາວ, ເພງຂອງລາວເອງ ຫຼືວ່າເພງຈາກສິນລະປິນນອກປະເທດລາວ, ສິນລະປິນຈາກປະເທດອື່ນໆ ທີ່ເປັນປະເທດໃດກໍໄດ້ເນາະ ທີ່ເຮົາລອງໄປເບິ່ງເນື້ອເພງເຂົາເຈົ້າເນາະວ່າ ເຂົາເຈົ້າເລີ່ມຕົ້ນຈັ່ງໃດ, ເຂົາເຈົ້າວິທີເລົ່າເລື່ອງເຂົາເຈົ້າຈັ່ງໃດ, ແລະ ເຂົາເຈົ້າຈົບຈັ່ງໃດ, ແລະ ເຂົາເຈົ້າ ເມັດເຊັດເຂົາເຈົ້າທີ່ເຂົາເຈົ້າຢາກໃຫ້ເຮົາຮັບຮູ້ເນາະ ແມ່ນເຮົາເຂົ້າໃຈກົງກັບສິ່ງທີ່ເຂົາເຈົ້າຢາກສື່ສານມາບໍ່. ສົມມຸດວ່າເຮົາໄປເບິ່ງການສຳພາດຂອງເຂົາເຈົ້ານຳວ່າ ເພາະວ່ານັກຮ້ອງແຕ່ລະຄົນເວລາຂຽນເພງອອກມາ ມັນຈະເປັນສ່ວນໜຶ່ງຂອງການໂປຣໂມດເພງເຂົາເຈົ້ານຳ. ແນ່ນອນເຂົາເຈົ້າຈະມີການເວົ້າຫາວ່າເພງນີ້ໄດ້ແຮງຈູງໃຈມາຈາກໃສ, ເປັນຫຍັງຄ່ອຍຂຽນເພງນີ້, ແລ້ວເພງນີ້ເຂົາເຈົ້າຮຽນຮູ້ຫຍັງໄດ້, ແລ້ວຢາກໃຫ້ຄົນຟັງຮູ້ສຶກເຖິງຫຍັງກ່ຽວກັບເພງນີ້. ສະນັ້ນ ອັນນີ້ແມ່ນແປດເຄັດລັບຫຼັກໆໃນການຂຽນເພງຂອງອາໂລນາ. ຫວັງວ່າຫຼາຍໆຄົນຈະໄດ້ປະໂຫຍດນຳເນາະ ແລະ ເຮົາໄປເບິ່ງກັນວ່າຄລິບຕໍ່ໄປອາໂລນາຈະເຮັດກ່ຽວກັບຫຍັງ. ສຳລັບອາໂລນາ YouTube Channel Peaceful ແລະ Useful ສະຫງົບ ແລະ ເປັນປະໂຫຍດ. ແລະ ຈັ່ງໃດກະເຮົາກະໄດ້ເວົ້າຫາເພງຄວາມຮູ້ສຶກບອກມາຫຼາຍເຕີບລະ. ມື້ນີ້ກະຂໍຫຼິ້ນສົດໆໃຫ້ຟັງເນາະ ສຳລັບເພງນີ້ ຄວາມຮູ້ສຶກບອກ. You sing the way we belong to each other, and you know how to make me smile and make ບອກ ຄວາມຮູ້ສຶກບອກ ວ່າເຂົາແຄ່ເຮົາເທົ່າໃດ. ຄວາມຮູ້ສຶກບອກ ເລິກໆຈາກຫົວໃຈ ຄືເຮົາທີ່ເຂົາໄວ້ໃຈ ຄັ້ງໃດທີ່ເຮົາຕ້ອງຫ່າງ ກໍຍັງຄິດເຖິງສະເໝີ. ຄວາມຮູ້ສຶກບອກ ຄວາມຮູ້ສຶກບອກ ວ່າເຂົາຮັກເຮົາເທົ່າໃດ. ຄວາມຮູ້ສຶກບອກ ເລິກໆຈາກຫົວໃຈ ຄືເຮົາທີ່ເຂົາໄວ້ໃຈ ສາຍຕາຄູ່ນັ້ນ ທີ່ບອກວ່າເຮົາສຳຄັນຕໍ່ເຂົາ. ສາຍຕາຄູ່ນັ້ນ ທີ່ບອກວ່າເຮົາສຳຄັນຕໍ່ເຂົາສະເໝີ. ນານາ ນານາ ໂອ້ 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 ຈີ ຈີ ຈີ. ຄວາມຮູ້ສຶກບອກ ເຈົ້າຮູ້ສຶກ